ສະບາຍດີ. ຂ້າພະເຈົ້າຊື່ ລັບແກ້ວ ສົມຈັນ ໜໍ່ວົງເນາະ. ມື້ນີ້ເນາະ ຂ້າພະເຈົ້າຢາກມາແບ່ງປັນປະສົບການ ຫຼື ເລົ່າເລື່ອງເຫດການທີ່ເກີດຂຶ້ນກັບຕົວຂ້າພະເຈົ້າ. ເຊິ່ງວ່າຂ້າພະເຈົ້າເນາະ ເປັນຄົນໜຶ່ງທີ່ຖືກຜົນກະທົບຈາກໄພທຳມະຊາດ ລູກບັກເຫັບຕົກໃນເມື່ອບໍ່ດົນທີ່ຜ່ານມານີ້ເນາະ. ເຊິ່ງວ່າເຫດການດັ່ງກ່າວນີ້ມັນເກີດຂຶ້ນກັບຊຸມຊົນຂອງຂ້າພະເຈົ້າເນາະ ຄືເຮັດໃຫ້ຊຸມຊົນຂອງຂ້າພະເຈົ້ານີ້ໄດ້ເກີດຄວາມເສຍຫາຍຫຼາຍ. ເຊິ່ງວ່າໃນຊຸມຊົນນັ້ນອາດຈະມີລວມມີທັງຜູ້ເຖົ້າ, ຄົນພິການ, ເດັກນ້ອຍ. ເຊິ່ງເຫດການດັ່ງກ່າວໄດ້ເກີດຂຶ້ນໄວເນາະ ປະມານໂມງ 15 ນາທີ. ເຊິ່ງຂ້າພະເຈົ້າໃນຕອນນັ້ນໄດ້ຫຼິ້ນກັບລູກ ແລ້ວກະຄອບຄົວຢູ່ ແລ້ວກະໄດ້ເກີດພາຍຸປະມານ 15 ນາທີ. ຫຼັງຈາກນັ້ນເຮັດໃຫ້ຜົນເສຍຫາຍຄືເຮືອນມີຮູຮົ່ວ ແລ້ວກະເຄື່ອງຂອງໄດ້ຮັບຄວາມເສຍຫາຍຈຳນວນໜຶ່ງ. ເຊິ່ງຂ້າພະເຈົ້າຄິດວ່າເຫດການດັ່ງກ່າວນີ້ເປັນເຫດການທີ່ເຮົາບໍ່ຄາດຄິດ ແລ້ວກະຄິດຝັນມາກ່ອນ ເພາະວ່າມັນເກີດຂຶ້ນແບບເຮົາບໍ່ທັນໄດ້ຕັ້ງໂຕເນາະ ແລ້ວກະ ລະຜົນຕາມມາກໍຄືຜົນເສຍຫາຍໜັກໜ່ວງເນາະ ເຮັດໃຫ້ເຮົາເສຍຊັບສິນ ແລ້ວກະເງິນຄຳໄປແບບບໍ່ຮູ້ສຶກຕົວ. ສະນັ້ນຂ້າພະເຈົ້າຄິດວ່າເນາະ ຢາກໃຫ້ທຸກຄົນເນາະ ໄດ້ມີສະຕິ ລະວັງໂຕ ແລ້ວກະມີຄວາມພ້ອມຕະຫຼອດໃນການຮັບມືກັບໄພທຳມະຊາດທີ່ຈະເກີດຂຶ້ນໃນມື້ໃດເຮົາກໍບໍ່ຮູ້. ອັນນີ້ຂ້າພະເຈົ້າຢາກຝາກແທ້ໆນະ ຢາກໃຫ້ທຸກຄົນມີສະຕິ ແລ້ວກະມີຄວາມພ້ອມຢູ່ສະເໝີ ວ່າເລື່ອງການຕອບໂຕ້ ຫຼືວ່າການກຽມຄວາມພ້ອມຈາກໄພພິບັດ.